ສະບາຍດີຈ້າ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ສາວຖາຊິພາມາເຮັດແກງເຫັດເຟືອງ ແກງເຫັດເຟືອງກິນແລງເນາະ. ແກງເຫັດເຟືອງງາມໆ ດອກບັນ ດອກຈຸ່ມໆ ແລ້ວກໍຈະມີນ້ຳຢານາງເນາະ ມີນ້ຳຢານາງ ແລ້ວກໍມີໝາກບວບ ມີຍອດຜັກສະໄລ ແລ້ວກໍຜັກອີ່ຕູ່ ມີຍອດໝາກຂາມ ຫົວສີໄຄ. ເຮົາຈະມາເຮັດແກງເຫັດກັນເນາະມື້ນີ້ ແລ້ວກໍຊິມາຕຳເຂົ້າເບືອກ່ອນເນາະພໍ່ແມ່ພີ່ນ້ອງ. ເຮົາຊິມາຕຳເຂົ້າເບືອກ່ອນ ນີ້ເຂົ້າເບືອທີ່ເຮົາໝ່າເນາະ ໃສ່ເຂົ້າເບືອ ໃສ່ນ້ຳຢານາງ ໃສ່ຂຸ້ນອ້ວຍຕ້ວຍໂລດ ໃສ່ໝາກພິກແດງລົງໄປນີ້ ໃສ່ຊີເຜັດໆໜ້ອຍໜຶ່ງເນາະ ມັນຈັ່ງແຊບ. ມາກິນເຂົ້າແລງນຳສາວຖາເດີ ແກງເຫັດ ແກງເຫັດເຟືອງ. ນີ້ໝາກພິກເຮົາກະຈະໃສ່ລູກໂດດລົງໄປ ຕຳໃສ່ເຂົ້າເບືອເລີຍ ເຮັດຄືແກງໜໍ່ໄມ້ນີ້ແຫຼະ ແກງເຫັດກະໄດ້ ເສຍແຕ່ບໍ່ມີອັນສົ້ມຜັກຕິ້ວ ກະຊິໃສ່ຊີເຜັດໆແດ່ເນາະ ແລ້ວກະເຮົາກະຊິໃສ່ໝາກພິກກັດເອົາ. ຕຳເຂົ້າເບືອກະຊິນ້ຳແຫຼະເນາະ. ຕຳເຂົ້າເບືອແລ້ວ ເຮົາກະເອົານ້ຳຢານາງໃສ່ເລີຍເນາະ ພໍ່ແມ່ພີ່ນ້ອງ. ເຂົ້າເບືອທີ່ເຮົາ ນີ້ເນາະ ໝໍ້ແກງກະບໍ່ຢາກເຫັນປານໃດ. ໃສ່ແກງໃສ່ໝໍ້ໄຟຟ້າ. ເຫັດເຮົາກະຍັງປາດບໍ່ທັນແລ້ວໝົດເນາະ ເຮົາຈະມາປາດເຫັດນຳກ່ອນ. ຢາກແກງເປັນດອກເລີຍກະໄດ້ເນາະ ແຕ່ວ່າອັນສາວຖາຊິປາດ ປາດໃຫ້ມັນເປັນສີ່ປ່ຽງນະ. ດອກນ້ອຍເຮົາກະປາດສອງປ່ຽງ ດອກໃຫຍ່ກະປາດເປັນສີ່ ພໍດີແຊບເນາະ ດອກຈຸ່ມໆ ບໍ່ບາງແຮງຫັ້ນນະ. ແກງໃສ່ໜໍ່ໄມ້ກະແຊບ ມັນຈະນົວ ເຫັດເຟືອງ. ດອກເຫັດພໍດີ ເຮົາຈະປີ້ງປົ່ນກະແຊບເນາະ ເຫັດເຟືອງນີ້ ບໍ່ແມ່ນເຫັດທຳມະຊາດ ເປັນເຫັດປູກ. ກິໂລໜຶ່ງ 80,000 ກີບ ເກືອບ 200 ເກືອບ 200 ບາດເນາະ 100 ໜຶ່ງກະຈະ 50,000 200 ກະແສນໜຶ່ງ ປະມານ 100 ປາຍ. ໝາກບວບເຮົາກະຍັງປາດບໍ່ທັນແລ້ວເນາະ ເຮົາກະມາປາດໝາກບວບກັນ. ນີ້ ເປັນຕອນໃຫຍ່ໆເລີຍ ໝາກບວບກະອ່ອນໆ ແຊບ ແກງແຊບໆເລີຍມື້ນີ້ ມາແຊບໆນຳກັນເດີຈ້າ. ໝາກບວບກະຫຼາຍແດ່ເນາະ. ມີໝາກບວບ ແລ້ວກະມີຍອດຜັກສະໄລ ຍອດໝາກຂາມ ແລ້ວກະຜັກນາງຕູເນາະ. ກ່ອນອື່ນເຮົາກະເອົາຫົວສີໄຄລົງກ່ອນ ລົງໃສ່ໝໍ້ກ່ອນ. ແກງເຫັດກະໃສ່ຫົວສີໄຄເນາະ ແລ້ວກະຈະໃສ່ສົ້ມນຳ ໃສ່ສົ້ມໃບໝາກຂາມກັບໝາກຂາມ. ຄັນມີສົ້ມຜັກຕິ້ວກະໃສ່ຜັກຕິ້ວກະແຊບ. ແລ້ວເຮົາກະຈະເອົາເຫັດລົງເນາະ ນີ້ນະ ໝໍ້ເຮົາກະຮ້ອນແລ້ວ. ອັນນີ້ຢ້ານມັນບໍ່ເຜັດ ກະເອົາລູກໂດດລົງໄປໃສ່ ຜູ້ໃດມັກເຜັດກະກັດເລີຍ. ປຸງລົດເຮົາກະຈະມີແປ້ງນົວ ແລ້ວກະປາແດກ ມີເກືອ ແລ້ວກະມີຂະໜໍ່. ເອົານ້ຳຢານາງທີ່ເຮົາໃສ່ກັບເຂົ້າເບືອຫັ້ນລົງກ່ອນ. ມາແກງເຫັດກັນເດີຈ້າ ມາແກງເຫັດແຊບໆນຳກັນເລີຍ. ຖ້າໝໍ້ຟົດກ່ອນເນາະ. ເຮົາຈະຕອງປາແດກລົງເລີຍ. ປາແດກກະໃສ່ພໍປະມານຫັ້ນແຫຼະເນາະ ໃສ່ຫຼາຍກະຊິ ມັນກະຈະອອກນົວໆແກ່ ຖ້າບໍ່ມີປາແດກກະຈະບໍ່ແຊບເນາະ. ຈະແກງໃສ່ນ້ຳປາກະໄດ້ເດີ ຜູ້ໃດບໍ່ມັກປາແດກກະ ຜູ້ໃດບໍ່ກິນປາແດກກະໃສ່ນ້ຳປາ. ໝໍ້ຍັງບໍ່ຟົດເນາະ. ໄດ້ກິນ ໂອ້ຍ ຄືຊິແຊບເລີຍ ຫອມຫຸຍໆຢູ່. ບາດນີ້ກະເອົາເຂົ້າເບືອລົງເລີຍ ເຂົ້າເບືອຕຳໆ. ສົ້ມໃບມະຂາມເຮົາກະເອົາລົງເນາະ ບາດນີ້ເອົາໃບມະຂາມລົງ. ໃບມະຂາມເຮົາກະບໍ່ຫຼາຍປານໃດ ເອົາໃບມະຂາມລົງກ່ອນເນາະ. ຕ້ອງໄດ້ຄົນຕະຫຼອດ ເພາະວ່າຢ້ານເຂົ້າເບືອຕິດໝໍ້. ໝໍ້ຟົດແລ້ວເຮົາກະຈະຕາມດ້ວຍໝາກບວບ ເອົາໝາກບວບລົງເລີຍເນາະບາດນີ້. ຕາມດ້ວຍໝາກບວບເລີຍຈ້າ. ໝາກບວບເຮົາກະຈະຫຼາຍແດ່ໜ້ອຍໜຶ່ງເນາະ ພໍດີຊື້ມາກອງໜຶ່ງກະໃສ່ໝົດເລີຍ ໃສ່ໝົດແຫຼະເນາະ. ຄືວ່າທ້າວລອຍໆກະຕິດແລ້ວພໍ່ແມ່ພີ່ນ້ອງ ເຂົ້າເບືອຕິດໝໍ້ແລ້ວ. ວ່າຊິອັດຝາໝໍ້ອັດບໍ່ໄດ້ ຄັນບໍ່ທ້າວເພິ່ນ ເພິ່ນຕິດໝໍ້ເລີຍ. ກະຕາມດ້ວຍໃບຜັກສະໄລເນາະ ບາດນີ້ກະໃສ່ລົງໄປກ່ອນວ່າ ໃສ່ຫຼາຍມັນຈະຂົມ ເຮົາກະຊີມກ່ອນເນາະ ໃສ່ລົງໄປແລ້ວກະຕາມດ້ວຍຜັກສະໄລ ແລ້ວກະໃບຜັກນາງຕູ. ບໍ່ໄດ້ຂົມເນາະ ຄັນບໍ່ຂົມເຮົາກໍໃສ່ໝົດເລີຍ. ແລ້ວກໍຕາມດ້ວຍໃບຜັກນາງຕູນີ້ລະຈ້າ ໃສ່ລົງໄປໝົດເລີຍຈ້າ ແທ້ໆ ເຜັດລວຍໆຢູ່. ບໍ່ເຫັນເຫັດໜ້ອຍ ຂໍອັນຕ້ວຍກ່ອນຈັກຄຳ. ແຊບ ຈະອອກເຜັດໆໜ້ອຍໜຶ່ງເນາະ. ອັນນີ້ເປັນຫົວສີໄຄເນາະ ໃສ່ມັນຫອມ. ອັດຕິບເຂົ້າກ່ອນເດີ ບາດນີ້ເດີ. ສະຫຼຸບໂລດ ເຮົາບໍ່ໄດ້ກະເຜັດດອກ ຕຳໃສ່ໝາກພິກກະ 10 ປາຍໝາກ. ສົດແກງເຫັດກັນເນາະບາດນີ້. ລືມໃຫ້ພໍ່ແມ່ພີ່ນ້ອງເບິ່ງໃກ້ໆເນາະ ແກງເຫັດເຮົາກະກິນຈົນຊິເບິດເນາະ ຈັ່ງໃຫ້ເບິ່ງ. ແກງໝາກບວບ ບໍ່ແມ່ນແກງເຫັດ. ບໍ່ໝົດເນາະ. ບັດນີ້ກະຂໍຂອບໃຈເນາະ ພໍ່ແມ່ພີ່ນ້ອງ ມັກກະໄລໃສ່ກະແຊໃຫ້ສາວຖາ ເພື່ອເຮັດຄລິບຕໍ່ໆໄປເນາະ ພໍ່ແມ່ພີ່ນ້ອງ.